JDB ແຈກຟຣີທຶນການສຶກສາ ລວມມູນຄ່າ 20 ລ້ານກີບ. ເຈົ້າ ແລະ ຕອນນີ້ເຮົາຢູ່ກັບຜູ້ທີ່ໂຊກດີ ເປັນນັກສຶກສາທີ່ເຂົ້າຮ່ວມໂຄງການກິດຈະກຳໂປຣໂມຊັນ JDB ແຈກຟຣີທຶນການສຶກສາ 20 ລ້ານກີບ ແລະ ນີ້ກໍຄືນ້ອງນັກສຶກສາທີ່ຢູ່ມະຫາວິທະຍາໄລແຫ່ງຊາດທີ່ເປັນຜູ້ໂຊກດີ. ແຕ່ຕອນນີ້ເຮົາມາຮູ້ຈັກກັບຊື່ສຽງນາເພິ່ນກັນກ່ອນດີກວ່າ. ສະບາຍດີ. ໂດຍ ສະບາຍດີ. ນ້ອງຊື່ວ່າຈັ່ງໃດນ້ອງ? ນ້ອງຊື່ນາງລາຍເອີຍ ຊິງເຕີນ. ລາຍເອີຍ. ໂດຍ. ໂອເຄ ນ້ອງຮຽນຢູ່ທາງຄະນະໃດ? ຢູ່ຄະນະເສດຖະສາດ. ເສດຖະສາດ. ອ້າຍຖາມແດ່ ຕອນທຳອິດທີ່ທາງພະນັກງານເຮົາໄດ້ໂທໄປ ທີ່ນ້ອງເປັນຜູ້ໂຊກດີທີ່ໄດ້ຮັບທຶນການສຶກສາ 1 ລ້ານກີບ ນ້ອງຮູ້ສຶກຈັ່ງໃດແດ່? ໂດຍ ຮູ້ສຶກດີໃຈຫຼາຍເນາະ ແລ້ວກໍຕື່ນເຕັ້ນຫຼາຍ ແບບບໍ່ຄິດວ່າຕົວເອງຊິໄດ້. ເຈົ້າ ນ້ອງໄດ້ໃຊ້ຜະລິດຕະພັນຂອງ JDB ນີ້ ມັນດີຈັ່ງໃດແດ່? ກະໜຶ່ງມາກະສາມາດໃຫ້ທຶນ ເຈົ້າ ໃຫ້ກູ້ຄືນທຶນການສຶກສາ ແລ້ວກະ ເຈົ້າ ສອງມາກະສາມາດ ຄຸ້ມກັນອຸບັດຕິເຫດ. ໂດຍ ແມ່ນແລ້ວ. ແລ້ວກະເປັນບັດນັກສຶກສາໄດ້. ໂອ້ ແລ້ວກະສີ່ມາກະເປັນບັດຫໍພັກ. ໂອ້ ໂດຍ ຖືວ່າບັດດຽວຄຸ້ມຄ່າທຸກໆຢ່າງເລີຍເນາະ. ໂດຍ ແມ່ນ ເນາະ ສຳລັບໝູ່ຄູ່ ຫຼືວ່າທ່ານໃດທີ່ວ່າຢາກມີໂອກາດທີ່ວ່າເປັນຜູ້ໂຊກດີ ກະ ເຈົ້າ ໃຫ້ມາໃຊ້ ແລ້ວກະ ເຄື່ອນໄຫວກິດຈະກຳ. ໂດຍ ແມ່ນແລ້ວ. ເຄື່ອນໄຫວກິດຈະກຳນຳເພິ່ນເນາະ ເພິ່ນກະມີລາງວັນໃຫ້ແທ້ ເຈົ້າ ມີທຶນການສຶກສາໃຫ້ແທ້. ຖ້າປຽບທຽບແລ້ວຖາມວ່າຫຼາຍບໍ່? ພຽງແຕ່ເປັນກຳລັງໃຈໃຫ້ນັກສຶກສາ ເພື່ອໃຫ້ເພິ່ນໄດ້ຮູ້ວ່າ JDB ນີ້ຄຽງຄູ່ກັບນັກສຶກສາໄປເລື້ອຍໆເນາະ. ຈັ່ງໃດກໍຢ່າ ຖ້ານັກສຶກສາທ່ານໃດທີ່ກຳລັງຫາຕິດຕາມເບິ່ງຢູ່ນະຕອນນີ້ ຖ້າຢາກໄດ້ກິດຈະກຳຮ່ວມໂຄງການໂປຣໂມຊັນ ແຈກທຶນການສຶກສາ ເປັນຜູ້ໂຊກດີ ໃນທ້າຍປີນີ້ເຮົາຈະຈັບອີກ 15 ລາງວັນເນາະ, ເຊິ່ງວ່າຄັ້ງທຳອິດນີ້ເຮົາຈັບພຽງແຕ່ຫ້າລາງວັນ ແລະກະຍັງຈະມີອີກນັກສຶກສາຫຼາຍທ່ານທີ່ເຮົາຈະຈັບມາສຳພາດຄວາມຮູ້ສຶກໃນການຖືກລາງວັນໃນຄັ້ງນີ້ ແລະທ້າຍປີເດີ ຂໍຝາກໃຫ້ກັບນັກສຶກສາທຸກໆຄົນກໍແລ້ວກັນ ຖ້າໃຜຢາກຈະເຂົ້າຮ່ວມກິດຈະກຳ JDB ແຈກຟຣີທຶນການສຶກສາ ພຽງແຕ່ມາເຄື່ອນໄຫວບັນຊີ ບໍ່ຈຳເປັນຕ້ອງຫຼາຍກໍໄດ້ 40-50 ພັນຂຶ້ນໄປ ໃຫ້ຍອດບັນຊີມີການເຄື່ອນໄຫວຢູ່ເລື້ອຍໆ ພຽງເທົ່ານີ້ກໍຈະມີລາຍຊື່ເນາະ ເພື່ອມາຮ່ວມລຸ້ນເອົາໂປຣໂມຊັນ JDB ແຈກຟຣີທຶນການສຶກສາ ເອີ້ນວ່າ 20 ລ້ານກີບ ຜູ້ລະໜຶ່ງລາງວັນນັ້ນເອງເນາະ. ເອົາລະ ສຳລັບມື້ນີ້ຕ້ອງຂອບໃຈກັບນ້ອງນັກສຶກສາຫຼາຍ ຂອບໃຈຫຼາຍເດີ.